ມຸມນີ້ງາມນະພີ່ນ້ອງ. ແນມເບິ່ງມຸມນີ້ງາມຄັກອີ່ຫຼີນີ້ ຂຽວງາມຄັກອີ່ຫຼີ. ບັດນີ້ແຮ່ງຄັກພີ່ນ້ອງ ອຸ້ມລູກຕຳເຂົ້າເລີຍບັດນີ້ ພິລຶກ. ເມັດໃຫຍ່ເນາະ ງາມເລີຍ ເຂົ້າໄຮ່ພີ່ນ້ອງ. ທາງໄປບ້ານນອກ ມີແຕ່ປ່າ ປ່າໄມ້ວິກດອກ. ທາງລົງເພິ່ນກໍຊັນໆ. ທາງກໍຍັງແຄບໆ ມີແຕ່ທາງລົດຈັກໄປໄດ້. ສະບາຍດີ ສະບາຍດີທ່ານຜູ້ຊົມ. ຕອນນີ້ເຮົາກໍມາຮອດແລ້ວໝູ່ບ້ານ ໝູ່ບ້ານລຶກລັບ ໝູ່ບ້ານໃນຊົນນະບົດເນາະ. ທາງມາກໍມີແຕ່ປ່າ ຂຶ້ນພູລົງຫ້ວຍ. ເອົາ ຕອນນີ້ເຮົາເດີນທາງມາຮອດໝູ່ບ້ານໃນຊົນນະບົດ ໝູ່ບ້ານລຶກລັບແລ້ວ ໝູ່ບ້ານກາງປ່າພີ່ນ້ອງ ບໍ່ມີສັນຍານ. ໃຫ້ເຮົາໄປເລາະເບິ່ງເລີຍວ່າພວກເພິ່ນຢູ່ແນວໃດ ເຮັດແນວໃດ. ໄປເບິ່ງນຳກັນ. ມາຮອດແລ້ວ. ນັ້ນກໍເຮືອນຄົນບໍ່ນະ? ແມ່ນ. ເຮືອນບໍ່? ໂອ້ ຫຼັງນ້ອຍເດ້ພີ່ນ້ອງ ເຮືອນເດ້ຮະ ມຸງແພບັດ. ເຮືອນເທົ່ານີ້ຫຼັງນ້ອຍໆເນາະ. ຍັງມີເຈົ້າຂອງເຮືອນຢູ່. ເຮືອນຫຼັງນີ້ບໍ່ມີຄົນເນາະ ຈະໄປໄຮ່ແລ້ວ. ໂອ້ ໝູຕຸ້ຍອີ່ຫຼີເລີຍ. ສະບາຍດີ ບັນຊວນ ບັນຊວນ. ເຮັດຫຍັງນະ? ພາກັນເຮັດຫຍັງ? ນັ່ງຫຼິ້ນ. ບໍ່ໄດ້ໄປໄຮ່ບໍ່ມື້ນີ້? ໂອ້ ມາແລ້ວບໍ່? ໂອ້ ພັກແລ້ວເນາະ ພັກຜ່ອນລະ. ໂອ້ ພວກເພິ່ນກິນມັນຕົ້ນພີ່ນ້ອງ ມັນສຳປະຫຼັງອະ ໝົກກິນເນາະ. ໂອ້ ໝູກໍລຸຍ ເພິ່ນຫາກໍມາແຕ່ໄຮ່. ນີ້ເຮືອນເພິ່ນ ເຮືອນເອື້ອຍບໍ່ນີ້? ໂອ້ ໂອ້ ມີສະວິງ ມີກະພາພີ່ນ້ອງ. ໂອ້ ຂໍຂຶ້ນໄປເບິ່ງໜ້ອຍໜຶ່ງເດີ. ເອົາມັນບໍ່ນີ້ກະ? ຕາກໄວ້ບໍ່? ຕາກເຮັດຫຍັງນີ້? ເຮັດໄດ້ກິນນີ້ນະ? ຕຳເອົາ. ໂອ້ ຕາກໃຫ້ແຫ້ງແລ້ວຕຳເອົາເນາະ. ເອົາແຫຼະ ຝົນຕົກແລ້ວພີ່ນ້ອງ. ບໍ່ແປກ ຊ່ວງໜ້າຝົນຊ່ວງນີ້. ອໍ ເພິ່ນ ຊ່ວງນີ້ ຊ່ວງສັກເຂົ້າໄຮ່ພີ່ນ້ອງ. ເຮືອນຊານ ແບ້ອ້ອມຄອກ. ເຖິງວ່າຢູ່ໃນຊົນນະບົດ ເພິ່ນກໍເຮັດປູກພືດປູກຝັງເດີພີ່ນ້ອງ. ຜູ້ ຕົ້ນໝາກໄມ້ບໍ່ໄດ້ອຶດ ໝາກມີ້ ສົ້ມເອາະ ສົ້ມໂອ. ໂອ້ ເຮືອນຫຼັງນີ້ຮ້າງລະ ຄືປ່ອຍຮ້າງເນາະ ເຮືອນຫຼັງນີ້. ງຽບສະຫງົບອີ່ຫຼີພີ່ນ້ອງ. ຊາວບ້ານເພິ່ນໄປໄຮ່ໄປສວນໝົດແລ້ວ. ນັບໄດ້ຫຼາຍຫຼັງຄາເຮືອນເຕີບ. ທາງນັ້ນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຫຼັງຄາເຮືອນ ແຕ່ຫຼັງຄານ້ອຍໆເດ້ພີ່ນ້ອງ ບໍ່ໄດ້ໃຫຍ່. ນີ້ ໂຕນັ້ນຮ້າງ ໂຕນີ້ຍັງມີຄົນຢູ່ເດ້ນີ້ພີ່ນ້ອງ. ໂອ້ ໂຕ ເປັນໝູ່ບ້ານທີ່ຢູ່ ຢູ່ກາງປ່າກາງດົງພີ່ນ້ອງ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ. ໝູຕົວດຽວຍ່າງອ້ອມບ້ານເລີຍ. ສະບາຍດີ. ເຮືອນເຈົ້າບໍ່ບ່າວ? ບໍ່ແມ່ນ. ອ້າວ ກໍເຫັນນັ່ງຄິດວ່າເຮືອນເຈົ້າ. ມາຫຼິ້ນວະ? ເອີ. ໂອ້ ຄິດວ່າເຮືອນເພິ່ນ ເຫັນເພິ່ນນັ່ງຫຼິ້ນຢູ່ກອງຕະລາງ. ບໍ່ແມ່ນ ເພິ່ນວ່າເພິ່ນມາຫຼິ້ນ. ອ້າວ ຕະ ເຮືອນຊານ. ໂອ້ຍ ຝົນຕົກພີ່ນ້ອງ ມາຊ່ວງນີ້ບໍ່ຖືກຝົນ ແມ່ນແຫຼະ ຍາມຝົນ. ນີ້ເພິ່ນໃຊ້ໂຊລາເຊວພີ່ນ້ອງ ໂຊລາເຊວແຜງນ້ອຍ ພໍໄດ້ໃຊ້ໄຟຕອນກາງຄືນ. ເດ້ ບັນຍາກາດພາຍໃນໝູ່ບ້ານງຽບສະຫງັດ. ຊິແມ່ນຊ່ວງນີ້ເພິ່ນໄປອັນນັ້ນ ສັກເຂົ້າໄຮ່ພີ່ນ້ອງ. ເບິ່ງທາງຫຼັງມີແຕ່ປ່າແຕ່ດົງພີ່ນ້ອງເອີຍ. ໂອ້ ເຮືອນຫຼັງນີ້ງາມເດ້. ນີ້ເປັນບ່ອນມັດງົວມັດຄວາຍ ສຽງງົວສຽງຄວາຍເຕັມຢູ່ປ່າພຸ້ນ ກະດົງກະເດັ່ງ ສຽງກະຫຼົງພວກເພິ່ນ. ໂອ້ ເຮືອນຫຼັງນີ້ ເຮືອນຫຼັງນີ້ໃຫຍ່ເຕີບເດ້ພີ່ນ້ອງ ທັງກອງຕະລາງກໍເປັນຕຽງ. ງາມໆ. ແມ່ນຫຍັງອັນນີ້ ມີຄັນໄດ ມີໄມ້ ເຂົາເຮັດຫຍັງອັນນີ້? ບໍ່ແມ່ນໝ່ອງໄປຫາສັນຍານເນັດບໍ່? ບໍ່ແມ່ນດອກເນາະ. ເຫັນວ່າເຮັດຮ່າງໄປຫາສັນຍານເນັດ. ໂອ້ ເຮືອນຫຼັງນີ້ງາມເດ້ພີ່ນ້ອງເອີຍ ແອ້ມດ້ວຍຝາໄມ້ໄຜ່. ໂອ້ ມີເຈົ້າຂອງເຮືອນເພິ່ນຢູ່ເທິງພຸ້ນ. ເສັດ ເຮົາຊິຖືກຝົນຮຳຫວາ ຊິອອກເມືອໄດ້ບໍ່ນີ້? ເບິ່ງພີ່ນ້ອງ ອ້ອມຮອບມີແຕ່ພູແຕ່ຜາ. ອໍ ມຸມນີ້ງາມນະພີ່ນ້ອງ ແນມເບິ່ງມຸມນີ້ງາມຄັກອີ່ຫຼີນີ້ ຂຽວງາມຄັກອີ່ຫຼີ. ເປັນໝູ່ບ້ານລຶກລັບ ໝູ່ບ້ານຊົນນະບົດຂອງພີ່ນ້ອງຊົນເຜົ່າບະຣູເຮົາ. ເພິ່ນອາໄສຢູ່ຫ່າງໄກຄວາມຈະເລີນອີ່ຫຼີພີ່ນ້ອງ. ໄຟຟ້າກໍບໍ່ມີໃຫ້ໃຊ້ ສັນຍານໂທລະສັບກໍບໍ່ມີ. ການສັນຈອນການໄປມາແຮງຍາກລຳບາກ ເພື່ອຊິມາໄດ້ ຊ່ວງຝົນຕົກນີ້ແຮງກະເຕັກ ຍາກ ຍາກ ຍາກພີ່ນ້ອງ. ຕອນນີ້ເຮົາຍ່າງເລາະໃນໝູ່ບ້ານພີ່ນ້ອງ ຄົນບໍ່ຄ່ອຍມີ ເພາະວ່າເພິ່ນໜ້າຈະໄປໄຮ່ ຍັງບໍ່ມາແຕ່ໄຮ່ ບາງຄົນກໍໜ້າຈະກິນເຂົ້າກິນນ້ຳຢູ່ໄຮ່. ມື້ນີ້ເຮົາມາ ພໍດີຝົນຕົກອີກ ຈັກຊິຕົກແຮງຕົກຄ່ອຍສ່ຳໃດນີ້ ໝູ່ບ້ານງຽບອີ່ຫຼີ. ໝູ່ບ້ານນີ້ 10 ຫຼັງຄາເຮືອນ ຫຼັງຄານ້ອຍໆ ບໍ່ໃຫຍ່ພີ່ນ້ອງເອີຍ. ແນມເບິ່ງທຽບແຕ່ບ່ອນນີ້ ບໍ່ໄດ້ໃຫຍ່ນີ້ ມີທັງເຮືອນຮ້າງແດ່ ປະປົນກັນ ຫຼັງໃຫຍ່ກໍມີ ຫຼັງນ້ອຍກໍມີ ນ້ອຍກໍນ້ອຍອີ່ຫຼີ. ນີ້ເປັນການເລາະພາຍໃນໝູ່ບ້ານພີ່ນ້ອງ ມາພໍດີຝົນຕົກ ຕອນນີ້ກໍຕົກແຍະໆຢູ່. ຈັກບ່າວສິດຊິໄປແນວໃດ ຊິມາແນວໃດ ຊິເມືອແນວໃດນີ້ ໄປເລາະເບິ່ງນຳກັນ. ນີ້ເຫັນຖ້ວຍບ່ວງນີ້ ເຮືອນຄົນແລ້ວນີ້ກະເນາະ ແມ່ນບໍ່? ເຮືອນຄົນເດ້ນີ້ ມີຖ້ວຍບ່ວງມີຫຍັງ. ອູ້ຍ ຝົນຕົກພີ່ນ້ອງ. ເຮືອນຫຼັງນີ້ສູງແທ້. ພຸ້ນ ສວນຜັກເຂົາເຈົ້າ. ເຮືອນຊານບ້ານຊ່ອງພີ່ນ້ອງ ເບິ່ງເພິ່ນແອ້ມສັງກະສີເກົ່າອີ່ຫຼີ. ເຮືອນຄົວນີ້ ເຮືອນຄົວນີ້ ເຮືອນນອນນີ້ ແທບຈະບໍ່ຕ່າງກັນເລີຍພີ່ນ້ອງເອີຍ ພີ່ນ້ອງໃນເຂດຊົນນະບົດນີ້. ນີ້ເຮືອນເພິ່ນ. ສະບາຍດີ ເຮືອນເຈົ້າບໍ່ບ່າວ? ໄປໃສໝົດລະຄົນໃນເຮືອນນະ? ຢູ່ຜູ້ດຽວ. ໂອ້ ເມຍເຮົາບໍ່ມັກເອົາ. ເມຍບໍ່ມັກ ເຮັດໃດເມຍຈຶ່ງປະ? ເມຍປະ ຄົນທຸກຄົນຍາກ. ເອົ້າ ຊິບໍ່ທຸກແນ່ ຢູ່ແບບນີ້ ຢູ່ປ່າກໍທຸກແລ້ວເນາະ ບໍ່ໃຫ້ທຸກເຮັດຈັ່ງໃດ? ເບິ່ງເຮືອນເຈົ້າ ບໍ່ລະ ເພິ່ນຢູ່ຜູ້ດຽວເດ້ພີ່ນ້ອງ ເມຍປະແລ້ວເພິ່ນວ່າ. ເດ້ ເຮືອນເພິ່ນ ໂອ້ຍ ຫຼັງນ້ອຍໆ ຢູ່ກັບເມຍ ເມຍກໍປະເພິ່ນວ່າ ປະຍ້ອນທຸກຍ້ອນຍາກເພິ່ນວ່າ. ໂອ້ຍ ພິລຶກເນາະ ນີ້. ເຮືອນຊານບ້ານຊ່ອງເກົ່າເລີຍແຖວນີ້ ຊຸດໂຊມຫຼາຍພີ່ນ້ອງເອີຍ. ເຮືອນຫຼັງນັ້ນຄືຮ້າງເນາະ ເຮືອນຫຼັງນັ້ນຄືຮ້າງຄືມ້າງໝົດລະ. ເຈົ້າຂອງເຮືອນຍ້າຍໄປພຸ້ນ. ແລ້ວເພິ່ນບໍ່ໄດ້ມ້າງຖິ້ມເນາະ. ພຸ້ນ ເຮືອນຫຼັງນັ້ນເດ້ພີ່ນ້ອງ ພຸ້ນ ເຫັນແຕ່ໄກໆພຸ້ນ ເພິ່ນມ້າງໄປເຮັດໃໝ່ວ່າຊັ້ນ. ໂອ້ ທາງພຸ້ນໄດ້ຍິນສຽງຕຳຫຍັງ ເຮົາໄປເບິ່ງທາງພຸ້ນກ່ອນ. ແນ່ ພໍດີຖືກຈັງຫວະເອື້ອຍເພິ່ນຕຳເຂົ້າມື້ນີ້. ຕຳເຂົ້າໄຮ່ເດ້ພີ່ນ້ອງ ເຂົ້າໄຮ່ເດ້ເນາະ ເມັດບັກໃຫຍ່ນີ້. ເຂົ້າໄຮ່ທີ່ຕ່າງກັບເຂົ້ານາ ເຂົ້ານາເມັດນ້ອຍໆ ແຫຼມໆ ເຂົ້າໄຮ່ເມັດໃຫຍ່ໆ ກົມໆ. ຕຳກິນຕອນແລງບໍ່ນີ້? ແມ່ນ. ໂອ້ ມື້ເຊົ້ານີ້ຕຳແລ້ວບໍ່? ຍັງ. ຍັງເນາະ. ໂດຍ ພໍດີຖືກຈັງຫວະເພິ່ນຕຳ ເບິ່ງໝູເພິ່ນກະ ໝູບໍ່? ໝູເຈົ້າບໍ່? ບໍ່ແມ່ນ ໝູຢູ່ບ້ານ. ເຫັນຕົວດຽວນີ້ລະເລາະບ້ານນະ ໄກ່ກາກໍຫຼາຍແລ້ວນະ. ຄົກໄມ້ ເຫັນບໍ່? ຄົກໄມ້ພີ່ນ້ອງ ຄົກເຮັດດ້ວຍໄມ້. ຕຳນີ້ກະຊິວ່າເປັນຊົ່ວໂມງພຸ້ນລະຊິແລ້ວ. ຕຳໄດ້ສັກພັກເພິ່ນກະເຊາະເຂົ້າ ເຂົາເອີ້ນຫຍັງວະ ກະດົງພັດ. ອີ້ນກະດົງພັດ. ກະດົງພັດເຂົ້າ. ເພິ່ນໂຕ່ງເອົາຮຳ. ນີ້ກະເປັນບັນຍາກາດພາຍໃນໝູ່ບ້ານເນາະ ບ່າວສິດພາມາທ່ຽວ ພາມາເລາະເບິ່ງ. ຍັງເພິ່ນນະກະຊິຕຳບໍ່? ຕຳໃສ່ຄົກນັ້ນອີກ. ໂອ້ ບໍ່ເປັນຫຍັງ ຂອບໃຈ ຂອບໃຈ. ກິນແລ້ວ ກິນມາແຕ່ບ້ານວັງສະລໍແລ້ວ. ນີ້ແຫຼະພີ່ນ້ອງ ມາໃນເຂດຊົນນະບົດນີ້ ພວກເພິ່ນກໍຊິເຊີນເຮົາກິນເຂົ້າກິນນ້ຳ. ພວກເພິ່ນເປັນກັນເອງເດ້ພີ່ນ້ອງ ບໍ່ໄດ້ວ່າອັນນັ້ນຊິຢ້ານຊິກົວ ເພິ່ນຕ້ອນຮັບແຂກສະເໝີ. ລູກສາວບາດນີ້ ໃຫຍ່ແລ້ວເດ້ ໄດ້ໃຊ້ແຮງແລ້ວ. ລູກສາວເພິ່ນຕຳຊ່ອຍ ຮູ້ຈັງຫວະອີກເດ້ພີ່ນ້ອງເອີຍ ຕຳສອງຄົນ ບໍ່ມີຈັງຫວະບໍ່ໄດ້ເດ້. ເມື່ອຍແລ້ວ ເມື່ອຍແລ້ວເພິ່ນ. ທຳມະດາແລ້ວພີ່ນ້ອງເອີຍ ໃຊ້ແຮງຂະໜາດໄດ໋ຕຳເຂົ້ານີ້. ມື້ນີ້ໄດ້ນ້ອງຊາຍເພິ່ນມາ ພາມາເລາະ ນ້ອງຊາຍໃນບ້ານ ໃນເຂດບ້ານ ໃນບ້ານນອກນີ້ແຫຼະ ໄດ້ເພິ່ນພາມາເລາະ. ບັດນີ້ແຮ່ງຄັກພີ່ນ້ອງ ອຸ້ມລູກຕຳເຂົ້າເລີຍບັດນີ້ ພິລຶກ. ໂຕ່ງເອົາຫ້ຳບໍ່ນະເອື້ອຍ? ເອົາໄວ້ເກືອໝູເນາະ. ໂອ້ ໃກ້ຊິໄດ້ ໃກ້ຊິແລ້ວແລ້ວນີ້ ເລີ່ມເຫັນເມັດເຂົ້າແລ້ວ. ເຂົ້າໄຮ່ຢາກແດງໆເດ້ພີ່ນ້ອງເອີຍ ອອກສີແດງໆຂາວໆ ເມັດກະຊິໃຫຍ່ມົນໆ ຕຶງໆ. ເພິ່ນແບ່ງພັດສອງຮອບ. ແລ້ວກໍໂຕ່ງເອົາຫ້ຳອີກ ຄັກນະເພິ່ນເຮັດ. ນີ້ ໃຫ້ພີ່ນ້ອງ ໂດຍ ເມັດແດງໆ ໃຫຍ່ໆ ຂາວໆ ທັງຂາວທັງແດງເນາະ. ໂດຍ ແດງເຂົ້າມາເລນ ແດງນະ. ເຂົ້າຫຍັງເກາະ? ເຂົ້າມາເລນ. ເຂົ້າມາເລນ. ໂດຍ ແບບໃດເຂົ້າມາເລນ? ເປັນສີແດງ. ມັນກໍມີຊື່ຂອງມັນເນາະ. ໂດຍ. ຕຳຊຸດນີ້ກໍແລ້ວແລ້ວນີ້ເນາະ. ກະຢາກແລ້ວແລ້ວນີ້. ເຮືອນຢູ່ເຮືອນນັ່ງກໍບໍ່ມີ ທຸກອີ່ຫຼີ. ເຮືອນຊານບ້ານຊ່ອງກໍເກົ່າອີ່ຫຼີເນາະ ເຂດນີ້ເກົ່າອີ່ຫຼີ. ໂດຍ. ຄືວ່າແຫຼະ ເພື່ອຊິອອກຮອດນອກບໍ່ແມ່ນງ່າຍ ເສັ້ນທາງຍາກອີ່ຫຼີ. ຕົກເດ້ຍາ ຈ້າ. ແລ້ວແລ້ວເນາະບັດນີ້. ແລ້ວ. ເພິ່ນພັດບັດນີ້ກໍແລ້ວແລ້ວພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຂອງຄົນໃນຊົນນະບົດພີ່ນ້ອງ. ຊົນນະບົດລາວ ໝູ່ບ້ານລຶກລັບ ໝູ່ບ້ານກາງປ່າກາງເຂົາ ຫ່າງໄກຄວາມຈະເລີນ ບໍ່ມີໄຟຟ້າໃຊ້ ບໍ່ມີສັນຍານໂທລະສັບ ເສັ້ນທາງກໍສຸດລຳບາກເຂົ້າມາ. ແລ້ວເດ້ ອອກມາເປັນເຂົ້າເມັດຂາວງາມແລ້ວເນາະ ຂາວແດງປົນກັນພີ່ນ້ອງ. ງາມຫຼາຍ ງາມຫຼາຍເຂົ້າ. ເມັດໃຫຍ່ເນາະ ງາມເລີຍ ເຂົ້າໄຮ່ພີ່ນ້ອງ. ຫຼັງຈາກເພິ່ນຕຳແລ້ວ ຜັດແລ້ວ ອອກມາງາມປານນີ້. ເນາະ ທ່ານຜູ້ຊົມ ນີ້ກະເປັນບັນຍາກາດວິຖີຊີວິດຂອງຄົນໃນຊົນນະບົດ ກະເປັນການເປັນຢູ່ຂອງພໍ່ແມ່ພີ່ນ້ອງ ບັນຍາກາດໃນໝູ່ບ້ານ ແລ້ວກະຫາເບິ່ງວິຖີການເປັນຢູ່ຂອງພໍ່ແມ່ເພິ່ນເປັນຈັ່ງໃດ. ນີ້ກະເປັນບັນຍາກາດທີ່ບ່າວສິດເກັບກຳມາໃຫ້ເບິ່ງ ໃຫ້ພໍ່ແມ່ໄດ້ຮັບໄດ້ເບິ່ງນຳກັນ. ເປັນຈັ່ງໃດກະຮັບເບິ່ງຮັບຊົມນຳກັນ. ຈັ່ງໃດກະຮັບຊົມແລ້ວກະຄອມເມັນໃຫ້ກຳລັງໃຈບ່າວສິດແດ່ເດີ. ເອົ້າ ຈັ່ງໃດກະໄວ້ພົບກັນໃໝ່ໃນ EP ຕໍ່ໄປ ຖ້າເບິ່ງວ່າບ່າວສິດຊິໄປທາງໃດອີກ. ມື້ນີ້ຂໍລາໄປກ່ອນ. ສະບາຍດີ.